ສະບາຍດີເນາະ, ມື້ນີ້ມາພົບກັບຂ້າພະເຈົ້າເຊັ່ນເຄີຍອີກແລ້ວ ກໍມາກິນອີກແລ້ວ. ບໍ່ມີຫຍັງເຮັດກໍມາກິນຄູ່ມື້ ຄູ່ມື້ນີ້ ບໍ່ຄູ່ມື້ດອກ ເຄິ່ງແລ້ວບໍ່ໄດ້ກິນ. ນີ້ກໍມາກິນຕຳມົວເນາະ. ໂອ້ ໜ້າຕາ ນີ້ກໍມາກັບສ່ຽວ ແຕ່ສ່ຽວບໍ່ກິນນຳ ກິນຄົນດຽວກໍໄດ້. ເອົາມາ ມາ ມາ. ແຊບ. ຕັດເສັ້ນ. ເຫື່ອເຂົ້າຕາ. ໂອ້ຍ ໂທລະສັບມາດັງຫຍັງຕອນນີ້. ອະລ່ອຍ. ໂອ້ຍ ກິນຢູ່ປ່າຢູ່ດົງ. ເຜັດເລີຍວະ. ແຊບອີ່ຫຼີດອກ ຊື້ຢູ່ຮ້ານເດ້ນີ້. ກິນບໍ່ເຂົ້າກໍເຫື່ອແຕກລະ ມັນເຜັດ. ເບິ່ງສີນີ້ຍັງຈັກລະ. ແຊບອີ່ຫຼີ. ໂອ້ຍ ເນີ້ຍ ເສັ້ນຍັງບໍ່ຮູ້. ໂອ້ໂຫ. ເຫື່ອເຕັມໜ້າ ນ້ຳຕາຊິໄຫຼ ເຜັດເກີນ. ມັນຈະເປັນຮອຍເນາະ. ເຜັດອີ່ຫຼີ. ຂີ້ເຫຍ ຂີ້ເຫຍ ເຜັດ. ມາໂຮງຮຽນກໍຖ່າຍເລີຍເດ້ ເສື້ອຊາວໜຸ່ມບໍ່ທັນໄດ້ອອກຊ້ຳ. ໂອ້ໂຫ ຕັດເສັ້ນ. ໂອ້ ນີ້ກໍຍັງໜ້ອຍໜຶ່ງເນາະ ຊິເບິດແລ້ວ ແຕ່ກໍເຜັດແຮງແລ້ວນີ້. ໂອ້ຍ ຫ່ຽວນະ ຊິບ້າງແພງມາໃສ່ເນາະ. ກິນຢູ່ໃນສວນ ນີ້ກະຈະເປັນໝາກແພງ ຣີວິວສວນ. ແບບບໍ່ລ້າງເລີຍເດ້ນີ້ ເດັດມັນຕົວລົງນີ້. ອຸ້ຍ ຕົກອີກ. ຢືນໃສ່ເລີຍແລ້ວບັດນີ້. ແຊບ ແຕ່ຂົມນິດໜຶ່ງ. ເຜັດຫຼາຍ. ຍື່ນໃສ່ເລີຍແລ້ວບັດນີ້. ແຊບ ແຕ່ຂົມນິດໜຶ່ງ. ເຜັດຫຼາຍ. ໂອ້ ເຜັດມາກເລີຍ. ກິນບໍ່ເບິດ ກິນບໍ່ໄຫວແລ້ວ ເຫຼືອເນາະ ອີ່ມແລ້ວ ເຜັດແຮງ. ໂອ້ຍ ຕິດມື. ສຳລັບມື້ນີ້ກໍມີສ່ຳນີ້ເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ແລ້ວກໍກົດແຊໃຫ້ແດ່. ສຳລັບມື້ນີ້ກໍຂໍຕົວລາໄປກ່ອນ.